ທີ່ສ້າງລະຫັດສິນຄ້າຢູ່ໃນລະບົບຂອງແພນເຄັກເນາະ ຫຼືວ່າແພນເຄັກ POS. ເຮົາມາເຂົ້າໂຕແພນເຄັກ POS ແລ້ວ ຫຼັງຈາກນັ້ນມາເຂົ້າຊັອບທີ່ເຮົາສ້າງຂຶ້ນເນາະ, ເຂົ້າໄປເຖິງເລີຍ. ແລ້ວຫຼັງຈາກນັ້ນມາຄລິກເຂົ້າໂຕຮູບສິນຄ້ານີ້ເນາະ, ມາກົດເຂົ້າໂຕສ້າງຜະລິດຕະພັນນີ້ເນາະ. ຫຼັງຈາກນັ້ນມາໃສ່ລະຫັດສິນຄ້າທີ່ເຮົາຕ້ອງການ ເປັນ W1 ເນາະ ສົມມຸດ, ແລ້ວກໍມາໃສ່ຊື່ສິນຄ້າ, ຊື່ສິນຄ້າເປັນເກີບໜັງ ປະມານນີ້. ແລ້ວກະມາໃສ່ລາຄາຂາຍເລີຍເນາະ. ສຳລັບສິນຄ້າໃດທີ່ວ່າເປັນສິນຄ້າດຽວ ສີດຽວ ອັນດຽວ ສາມາດສ້າງຊື່ລະຫັດສິນຄ້າ ແລ້ວກະມາໃສ່ລາຄາຂາຍໄດ້ເລີຍ ສຳລັບສິນຄ້າດຽວ ມາໃສ່ລາຄາຂາຍ. ແລ້ວກະ ຖ້າຫາກວ່າຢາກໃຫ້ລະບົບໄລ່ຕົ້ນທຶນກຳໄລໃຫ້ ກະໃສ່ລາຄາຂາຍ ລາຄາຕົ້ນທຶນເຂົ້າໄປນຳນະ. ແລ້ວກະມາໃສ່ຮູບສິນຄ້າເນາະ, ເຮົາຢາກໃສ່ກະໄດ້ ບໍ່ຢາກໃສ່ກະໄດ້ເນາະ ໂຕຮູບສິນຄ້ານີ້ ຈັ່ງຊີ້. ແລ້ວກະບັນທຶກໄດ້ເລີຍເນາະ. ໂຕນີ້ຈະເປັນການສ້າງລະຫັດສະເພາະສິນຄ້າດຽວ ສີດຽວ ອັນດຽວເລີຍເນາະ. ບາດນີ້ໃນກໍລະນີທີ່ວ່າສິນຄ້າທີ່ວ່າມີຫຼາຍສີ ຫຼາຍໄຊເນາະ, ມີຫຼາຍສີ ຫຼາຍໄຊ ຫຼາຍຂະໜາດຕ່າງໆເນາະ, ເຮົາຕ້ອງໄດ້ເພີ່ມຄຸນສົມບັດເຂົ້າໄປ. ເພີ່ມຄຸນສົມບັດເຂົ້າໄປ ຢ່າງເຊັ່ນວ່າ ເກີບນີ້ຕ້ອງມີຫຼາຍສີຢູ່ແລ້ວເນາະ. ເຮົາຢາກໃຫ້ມັນມີສີ ແຍກສີອອກມາເນາະ, ມາເພີ່ມຄຸນສົມບັດເຂົ້າໄປ ແລ້ວກະພິມໂຕນີ້ວ່າເປັນສີ ແລ້ວເອົາສີ ແຍກສີອອກມາວ່າມີສີຫຍັງແດ່ ດຳ ຂາວ ແດງ ຕ່າງໆເນາະ. ພິມເທື່ອລະສີ ແລ້ວກະກົດເອັນເຕີ. ຖ້າມີສີແລ້ວມັນຕ້ອງມີເບີເນາະ, ກະມາເພີ່ມຄຸນສົມບັດເຂົ້າໄປອີກເປັນເບີ. ມີເບີຫຍັງແດ່ຊີ້. ປະມານນີ້ເນາະ, ມີເບີຫຍັງແດ່ ພິມເທື່ອລະເບີ ເທື່ອລະເບີ ແລ້ວກໍກົດເອັນເຕີເຂົ້າໄປ. ແລ້ວຫຼັງຈາກນັ້ນມາເພີ່ມດ່ວນນີ້ເນາະ, ແລ້ວກະຄລິກເພີ່ມລຸ້ນນີ້ບາດໜຶ່ງ ປຶບ ມັນຈະຍິງລາຍການແຍກອອກມານະ. ສີດຳ 30 32 34 36 ເນາະ, ກະແຍກເປັນລາຍການອອກມາໃຫ້ເຮົາເພີ່ມລາຄາແຕກຕ່າງກັນໄດ້ເນາະ. ແລ້ວກະມາພິມລາຄາເຂົ້າໄປນະ. ອັນນີ້ໃນກໍລະນີທີ່ວ່າເຮົາຢາກເພີ່ມຂໍ້ມູນລາຄາແຕກຕ່າງກັນເນາະ, ຢ່າງເຊັ່ນວ່າ ເບີ 32 ນີ້ ເຮົາຂາຍຄົນລະລາຄາລະ, ແຕ່ວ່າໂຕນີ້ມັນເພີ່ມເປັນລາຄາດຽວກັນໄປເບິດເລີຍ. ເຮົາຕ້ອງມາແກ້ໄຂຫົວຂໍ້ສິ່ງນີ້ເນາະ, ຄລິກຫົວຂໍ້ສິ່ງ ແລ້ວກະເລືອກໃສ່ວ່າໂຕລາຄາຂາຍນີ້ ມາປ່ຽນວ່າບໍ່ໃຫ້ມັນຊິງກັນທັງເບິດເນາະ, ປ່ຽນໃຫ້ມັນແຍກເບີໃຫ້ເຮົາ. ແລ້ວເວລາທີ່ວ່າເຮົາເພີ່ມລາຄາເຂົ້າໄປ ເພີ່ມລາຄາເຂົ້າໄປ ແລ້ວມັນກໍຈະແຍກຄົນລະເບີ ຄົນລະສີໃຫ້ເຮົາ ຈັ່ງຊີ້ເນາະ. ສີດຳເບີ 32 ຈະເປັນ 150,000, ສີຂາວເບີ 32 ເປັນ 150,000 ແບບຊີ້. ຮູບກໍເຊັ່ນກັນ, ຖ້າວ່າເຮົາຢາກໃຫ້ເວລາທີ່ເພີ່ມ ບໍ່ຢາກເພີ່ມເທື່ອລະອັນ ຫຼືວ່າແກ້ໄຂເທື່ອລະອັນ, ເຮົາກໍມາກຳນົດຫົວຂໍ້ສິ່ງນີ້ໄດ້ ວ່າຮູບນີ້ໃຫ້ແບ່ງເປັນສີໃຫ້ເຮົາ ເວລາທີ່ວ່າເຮົາເພີ່ມເຂົ້າໄປ ແລ້ວໃຫ້ມັນແຍກຄົນລະສີ ຄົນລະສີ. ຕົວຢ່າງເນາະ, ເຮົາເພີ່ມຮູບເຂົ້າໄປ ແລ້ວມັນກໍຈະແບ່ງເປັນຄົນລະສີໃຫ້ເຮົາເນາະ, ເພື່ອເປັນການງ່າຍທີ່ວ່າໃຫ້ເຮົາບໍ່ຈຳເປັນຕ້ອງມາເພີ່ມເທື່ອລະຮູບ ເທື່ອລະຮູບ ແລ້ວກໍກົດບັນທຶກໄດ້ນະ. ຫຼັງຈາກບັນທຶກແລ້ວກໍຖືວ່າສຳເລັດເນາະ, ວິທີສ້າງລະຫັດສິນຄ້າແບບຫຼາຍໝວດໝູ່. ແລະ ບາດນີ້ໃນກໍລະນີທີ່ວ່າເປັນລະບົບດູດ CF ຕ່າງໆເນາະ, ການສ້າງລະຫັດກໍຈະເປັນຄ້າຍກັນຄືກັບໂຕອັນດັບແລກທີ່ເຮົາແນະນຳເນາະ, ກໍຄືສ້າງລະຫັດສິນຄ້າ, ຊື່ສິນຄ້າ ແລ້ວກໍເພີ່ມລາຄາເຂົ້າໄປເລີຍ. ແຕ່ຕ້ອງມີລະຫັດຄີເວີດເຂົ້າໄປນຳເນາະ, ຢ່າງເຊັ່ນວ່າ W1 ນີ້ຕ້ອງໃສ່ຢູ່ຄີເວີດນີ້ນຳ, ສຳລັບສາຍດູດນະ ສາຍດູດໂພສ ດູດໄລຟ໌ສົດຕ່າງໆ ຕ້ອງສ້າງລະຫັດໃຫ້ມັນມີຕົວຄີເວີດນີ້ໄປນຳ ແລ້ວກໍກົດບັນທຶກ ແລ້ວກໍສາມາດເປີດເປັນລະບົບດູດໄດ້ເນາະ. ໂອເຄ ສຳລັບວິທີການສ້າງລະຫັດສິນຄ້າຈະມີແຕ່ເທົ່ານີ້ເນາະ.